ມີຄົນຕ່າງປະເທດແບບນີ້ ບໍ່ວ່າຈະເປັນຄົນຈີນ ຫຼືວ່າຄົນໄທແບບນີ້ນະ ຖ້າວ່າເຂົາເຈົ້າມາຈີບນີ້ ຈະເປີດໃຈໃຫ້ເຂົາເຈົ້າບໍ່? ຍົກຕົວຢ່າງຄົນໄທເນາະ ຢູ່ເພື່ອນບ້ານເຮົານະ ແຕ່ງງານກັນແລ້ວ ຖືກຮີດຄອງແລ້ວ ແລ້ວທາງຝ່າຍຊາຍວ່າຊວນໄປຢູ່ປະເທດໄທແບບນີ້ ຈະໄປບໍ່? ສະບາຍດີພໍ່ແມ່ພີ່ນ້ອງເນາະ ມື້ນີ້ມາເຫັນນ້ອງສາວເພິ່ນ ຜູ້ງາມຂະໜາດເນາະ ຢາກຈະຮູ້ວ່ານ້ອງສາວເພິ່ນເປັນຊົນເຜົ່າຫຍັງເນາະນີ້? ຊົນເຜົ່າມົ້ງ. ຊົນເຜົ່າມົ້ງ. ແມ່ນ. ອໍ ອັນນີ້ຖືວ່າເປັນຊຸດປະຈຳຊົນເຜົ່າມົ້ງເລີຍເນາະ. ສາວຊື່ຫຍັງ ແນະນຳຕົວເອງໄດ້ບໍ່? ແມ່ຊື່ຄຳ. ຊື່ຄຳ. ແມ່ນ. ຢູ່ບ້ານໃດ? ບ້ານຫ້ວຍລ້ອມ. ຢູ່ເມືອງນີ້ຕິ? ແມ່ນ. ເມືອງໄຊ? ແມ່ນ. ຈັກປີແລ້ວຕອນນີ້? 16. ເຂົ້າໂຮງຮຽນບໍ່ ຫຼືວ່າຈົບ? ເຂົ້າຫ້ອງໃດລະ? ເຂົ້າ ມ.7. ເຂົ້າ ມ.7 ແລ້ວ. ຖ້າຮຽນຈົບແລ້ວຈະໄປຮຽນໃສຕໍ່? ກໍບໍ່ແນ່ໃຈວ່າຊິໄປຮຽນຕໍ່ ແຕ່ວ່າດຽວນີ້ວ່າຖ້າຮຽນຈົບ ມ.7 ແລ້ວກໍຊິໄປຮຽນພາສາ. ຮຽນພາສາຈີນ. ແມ່ນ. ອໍ ໂອເຄນະ ພານ້ອງສາວເພິ່ນເຂົ້າຮົ່ມ. ເມື່ອກີ້ກໍ ໂອ້ ເຫັນນ້ອງສາວເພິ່ນຜູ້ງາມຂະໜາດເນາະ. ມາກັບໃຜມື້ນີ້ມາຫຼິ້ນ? ມາກັບຍ່າ. ມາກັບຍ່າຕິ? ແມ່ນ. ອໍ ມາຈັກຄົນມາຫຼິ້ນ? ມາສີ່ຄົນ ຫ້າຄົນກັບນ້ອງ. ບໍ່ກັບງ່າຍຕິ? ຍັງ. ບໍ່ກັບງ່າຍເນາະ. ໂອເຄເນາະ ມື້ນີ້ກໍມາເຫັນນ້ອງສາວເພິ່ນ ນ້ອງສາວເພິ່ນຊື່ຄຳເນາະ ຢູ່ບ້ານຫ້ວຍລໍ. ຫ້ວຍຕອງ. ຫ້ວຍຕໍ. ແມ່ນ. ຕໍ ຫຼືວ່າຕອງ? ຕອງ. ຕອງ. ອໍ ສາວຄຳບ້ານຫ້ວຍຕອງເນາະ. ນ້ອງສາວເພິ່ນເຂົ້າໂຮງຮຽນຢູ່ ນ້ອງສາວເພິ່ນວ່າ ຖ້າວ່າຮຽນຈົບ ມ.7 ແລ້ວກໍຈະໄປຮຽນພາສາກ່ອນເນາະ. ແມ່ນ. ມັກພາສາຈີນບໍ່? ແມ່ນ. ເອົ້າ ເປັນຫຍັງຄືວ່າຢາກຮຽນພາສາຈີນ? ກໍ ໂອ້ ເປັນຫຍັງຄືມັກ ແຕ່ວ່າແບບເຫັນຈຸອ້າຍເຂົາຮຽນເນາະ ແລ້ວກໍເຂົາຮຽນແລ້ວກໍຮຽນນຳເຂົາ. ຄືວ່າເປົ້າໝາຍຢາກຮຽນພາສາຈີນເນາະ. ແມ່ນ. ຫຼືວ່າຢາກໄປເຮັດວຽກຢູ່ສະຖານີລົດໄຟບໍ່ ຫຼືວ່າຈັ່ງໃດ? ແມ່ນກໍແມ່ນ. ເພາະວ່າເຄີຍມີນ້ອງສາວສຳພາດເຂົາເຈົ້າກ່ອນແລ້ວ ລາວວ່າລາວຢາກຮຽນພາສາຈີນ ລາວຢາກໄປເຮັດວຽກຢູ່ສະຖານີລົດໄຟນະ. ຢາກໄປເຮັດວຽກຫັ້ນບໍ່? ຢາກ. ມັກບໍ່? ມັກ. ເພາະວ່າເຮັດໃສ່ຊຸດງາມເນາະ. ແມ່ນ. ນ້ອງສາວກໍຜູ້ງາມເລີຍ. ໂອ້ ເມື່ອກີ້ອ້າຍເຫັນນີ້ສະດຸດຕາເລີຍເນາະ. ສະເປັກນີ້ມັກຜູ້ຊາຍແບບໃດ ຖ້າວ່າເລືອກໄດ້ນີ້? ບໍ່ຮູ້ກັນນະ. ຍັງບໍ່ຄິດຕິເລື່ອງນີ້ ຫຼືວ່າຄິດໄວ້ແລ້ວ? ຍັງບໍ່ຄິດເທື່ອ. ອໍ ຖືວ່າຮຽນຈົບກ່ອນເນາະ. ແມ່ນ. ຮຽນຈົບມີອາຊີບເຮັດງານທຳດີໆ ແລ້ວກໍເລື່ອງຜູ້ບ່າວຄ່ອຍຄິດຕາມຫຼັງເນາະ. ແມ່ນ. ຖ້າວ່າແບບມີຄົນຕ່າງປະເທດແບບນີ້ ບໍ່ວ່າຈະເປັນຄົນຈີນ ຫຼືວ່າຄົນໄທແບບນີ້ນະ ຖ້າວ່າເຂົາເຈົ້າມາຈີບນີ້ ຈະເປີດໃຈໃຫ້ເຂົາເຈົ້າບໍ່? ຖ້າວ່າເຂົາແບບເຂົາມາຈີບເຮົາ ແລ້ວກໍເຂົາຖືກສະເປັກ ແລ້ວກໍເຮົາກໍມັກເຂົາ ເຂົາກໍມັກເຮົາ ກໍ ກໍຖືວ່າເປີດໃຈເນາະ ບໍ່ວ່າຈະເປັນຊົນເຜົ່າໃດກໍຢ່າເນາະ ຫຼືວ່າເປັນຄົນຕ່າງປະເທດເນາະ. ແມ່ນ. ຄົນໄທ ຄົນຈີນ ຄົນຝຣັ່ງ ຫຍັງກໍວ່າກັນໄປເນາະ. ແມ່ນ. ຖ້າວ່າເຂົາເຈົ້າມັກແບບນີ້ ກໍເປີດໃຈ ຖ້າວ່ານິໄສດີເນາະ. ແມ່ນ. ເຂົ້າໃຈກັນ ນິໄສດີ ກໍຕົກລົງເປັນແຟນກັນ. ແມ່ນ. ສົມມຸດວ່າແຕ່ງງານຈາກນີ້ແບບ ຍົກຕົວຢ່າງຄົນໄທເນາະ ຢູ່ເພື່ອນບ້ານເຮົານະ ແຕ່ງງານກັນແລ້ວ ຖືກຮີດຄອງແລ້ວ ແລ້ວທາງຝ່າຍຊາຍວ່າຊວນໄປຢູ່ປະເທດໄທແບບນີ້ ຈະໄປບໍ່? ໄປ. ຖືວ່າໄປເນາະ. ແມ່ນ. ຖືວ່າຢູ່ໃສກໍໄດ້ເນາະ ຂໍແຕ່ວ່າເຂົ້າໃຈກັນເນາະ. ແມ່ນ. ເພາະວ່າບາງຄົນເຂົາເຈົ້າກໍບໍ່ຢາກອອກຈາກບ້ານນະ ຊົນເຜົ່າມົ້ງເຮົາ ຄິດຮອດພໍ່ແມ່ບໍ່ ຫຼືວ່າຈັ່ງໃດ? ຊົນເຜົ່າມົ້ງໝູ່ບ້ານໃຜນະ ແມ່ນແຕ່ ລ້ວນແຕ່ແມ່ນຜູ້ສາວເນາະ ແລ້ວກໍຍາມເຂົາແຕ່ງງານແລ້ວ ແລ້ວກໍເຂົາໄດ້ໄປຢູ່ນຳຜົວ ບໍ່ໄດ້ຢູ່ນຳພໍ່ແມ່. ອໍ ຊົນເຜົ່າມົ້ງສ່ວນຫຼາຍແຕ່ງງານແລ້ວຈະໄປຢູ່ນຳຜົວ. ແມ່ນ ໄປຢູ່ນຳຜົວ ຢູ່ນຳຄອບຄົວຂອງຜົວເລີຍ ບໍ່ໄດ້ຢູ່ນຳພໍ່ແມ່. ເປັນທຸກຄົນເລີຍບໍ່ ຫຼືວ່າຈັ່ງໃດ? ແມ່ນ ທຸກຄົນເລີຍ. ເພື່ອເປັນຮີດຄອງຄົນຊົນເຜົ່າມົ້ງ. ແມ່ນ. ຖ້າວ່າເອົາຜົວນີ້ຕ້ອງໄດ້ໄປຢູ່ນຳຜົວເລີຍ. ແມ່ນ. ອໍ ຈັ່ງນີ້ຖ້າຢູ່ໄກບ້ານໄກເມືອງກໍຈຳເປັນໄປ. ແມ່ນ. ໂອ້ ສົມພໍນະ ເຫັນເວລາຊົນເຜົ່າມົ້ງເຂົາເຈົ້າແຕ່ງງານ ເຫັນພໍ່ແມ່ມັກໄຫ້ນຳຫັ້ນນະ ຄິດຮອດລູກເນາະ. ແມ່ນ. ເພາະວ່າໄດ້ໄປຢູ່ນຳຜົວເນາະ. ແມ່ນ. ຖ້າວ່າຢູ່ບ້ານໃກ້ໆກັນກໍດີໜ້ອຍໜຶ່ງ ຖ້າວ່າຢູ່ໄກກໍຄິດຮອດເນາະ. ແມ່ນ. ແຕ່ກໍຈຳເປັນແຫຼະເນາະ. ແມ່ນ. ເຮົາຕ້ອງໄດ້ສ້າງຄອບຄົວເນາະ. ແມ່ນ. ພໍດີວ່າມີ FC ທາງຝັ່ງໄທເພິ່ນຢາກໃຫ້ຖາມວ່າ ສົມມຸດແຕ່ງງານແລ້ວຈະໄປຢູ່ນຳເພິ່ນບໍ່ ຈັ່ງນີ້ນະ ເພື່ອໄປໄດ້ເນາະ. ໄດ້ ຄຳນີ້ແມ່ນແນ່ນອນ ແມ່ນຮີດຄອງຂອງຊົນເຜົ່າມົ້ງເນາະ. ຖືວ່ານ້ອງສາວເພິ່ນວ່າ ເລື່ອງຖ້າວ່າແຕ່ງງານແບບນີ້ນີ້ ສາມາດໄປຢູ່ນຳຜົວໄດ້ເນາະ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດເນາະ. ຖ້າວ່າແຕ່ງງານກັນຖືກຮີດຖືກຄອງຕາມລະບຽບກົດໝາຍ ກໍສາມາດໄປຢູ່ນຳກັນໄດ້ເນາະ. ໂດຍສະເພາະກະຊົນເຜົ່າມົ້ງເຮົາ ແບບຖ້າວ່າແຕ່ງງານເອົາຜົວແລ້ວ ກໍຄືວ່າໄປຢູ່ນຳຜົວເນາະ. ກໍປະມານນີ້ເນາະ ເລື່ອງຮີດຄອງ. ຄ່າດອງນີ້ແພງບໍ່ ຊົນເຜົ່າມົ້ງເຮົານີ້? ກໍຂຶ້ນກັບອັນລູກສາວຂອງເຂົາໄດ໋. ເອົາ ຍົກຕົວຢ່າງຄືນ້ອງນີ້ດູ. ກໍບໍ່ ຄຳນີ້ເອົາບໍ່ ຄຳນະ ຊົນເຜົ່າມົ້ງຫັ້ນນະ? ອັນຖ້າອັນເຂົາໃຫ້ກໍເອົາ ເຂົາບໍ່ໃຫ້ກໍບໍ່ເອົາ. ຖືວ່າເອົາກໍໄດ້ ບໍ່ເອົາກໍໄດ້. ແມ່ນ. ແລ້ວເງິນນີ້ຫຼາຍບໍ່ ຄ່າດອງນີ້? ກໍບໍ່ຄ່ອຍຫຼາຍປານໃດ. ປົກກະຕິໄດ້ຍິນເຂົາເຈົ້າວ່າຊົນເຜົ່າມົ້ງເວລາກິນດອງນີ້ ຄ່າດອງນີ້ບໍ່ເອົາຫຼາຍ ແມ່ນຄວາມຈິງບໍ່? ແມ່ນ. ເອົາໜ້ອຍເນາະ. ແມ່ນ. ເປັນຫຍັງຄືເອົາໜ້ອຍ ຄືບໍ່ເອົາຫຼາຍເດ້? ອັນນີ້ກໍບໍ່ຮູ້ຄືກັນ. ໂອ້ ຖ້າວ່າເປັນແບບນີ້ກໍ ບ່າວຫຼັ່ງກໍຄິດວ່າຈະເອົາເມຍຊົນເຜົ່າມົ້ງໄດ໋ ແບບນີ້ນະ. ກໍປະມານນີ້ເນາະ. ສະຫຼຸບແລ້ວກໍນ້ອງສາວເພິ່ນວ່າ ຕອນນີ້ເລື່ອງຄວາມຮັກກໍຍັງປະໄວ້ກ່ອນເນາະ. ແມ່ນ. ຮຽນກ່ອນ. ແມ່ນ. ແຕ່ວ່າຖ້າມີຄົນ ເຖິງເວລາເນາະ ຮຽນຈົບ ມີອາຊີບງານທຳ ຖ້າວ່າມີຜູ້ຊາຍມາຈີບເນາະ ບໍ່ວ່າຈະເປັນຊົນເຜົ່າໃດ ຫຼືວ່າຄົນຕ່າງປະເທດກໍຢ່າເນາະ ສາມາດຈີບໄດ້ ຂໍແຕ່ວ່າເຂົ້າໃຈກັນ ແລ້ວກໍແຕ່ງງານແລ້ວກໍຈະລົງເຮືອນໄປຢູ່ນຳຜົວເນາະ ບໍ່ວ່າຈະຢູ່ຕ່າງບ້ານຕ່າງເມືອງ ຫຼືວ່າຕ່າງປະເທດເນາະ. ແມ່ນ. ອໍ ໂອເຄ ຂອບໃຈຫຼາຍໆ ຂອບໃຈຫຼາຍເດີ ບໍ່ລົບກວນລະ. ເມື່ອກີ້ບ່າວຫຼັ່ງກໍໄດ້ໄປສຳພາດນ້ອງສາວເພິ່ນເນາະ ນ້ອງສາວເພິ່ນວ່າຍັງບໍ່ທັນ ບໍ່ເຄີຍມີແຟນຈັກເທື່ອເນາະ ຕັ້ງແຕ່ເປັນສາວມາບໍ່ເຄີຍມີແຟນຈັກເທື່ອ ແລ້ວກໍຍັງບໍ່ຄິດເຖິງເລື່ອງຄວາມຮັກ ແຕ່ວ່າຖ້າຮຽນຈົບແລ້ວ ມີອາຊີບແລ້ວ ນ້ອງສາວເພິ່ນວ່າ ບໍ່ວ່າຈະເປັນຊົນເຜົ່າໃດກໍຢ່າເນາະ ຫຼືວ່າເປັນຄົນຕ່າງປະເທດເນາະ ນ້ອງສາວເພິ່ນກໍຈະເປີດໃຈເນາະ ຖ້າວ່າໄດ້ແຕ່ງງານແລ້ວ ຕາມຮີດຄອງຂອງຊົນເຜົ່າມົ້ງນີ້ ວ່າຈະຕ້ອງໄດ້ລົງເຮືອນໄປຢູ່ນຳຜົວເນາະ ຖ້າວ່າເອົາຜົວເປັນຄົນໄທແບບນີ້ນະ ສົມມຸດວ່າຜົວພາໄປຢູ່ປະເທດໄທ ກໍຕ້ອງໄດ້ໄປຢູ່ນຳຜົວຢູ່ປະເທດໄທແບບນີ້ເນາະ ເພາະວ່າຮີດຄອງຂອງຊົນເຜົ່າມົ້ງກໍຄື ຖ້າວ່າເອົາຜົວແລ້ວກໍຄືໄດ້ໄປຢູ່ນຳຜົວນະ ປະມານນີ້ ຕາມທີ່ບ່າວຫຼັ່ງໄດ້ໄປສຳພາດນ້ອງສາວເພິ່ນເມື່ອກີ້ເນາະ. ເອົາ ຂີ່ໄດ້ຫຼາຍຄົນເດີ. ບາດນີ້ໄປສຳພາດຜູ້ສາວມາແລ້ວ ບາດນີ້ມາເບິ່ງອັນເຄື່ອງຫຼິ້ນບາດນີ້. ໂອ້ ນີ້ເຂົາເຈົ້າຫຼາຍຄົນ ເບິ່ງ ລອງແຂ່ງກັນເບິ່ງ ໃຜຈະມີນ້ຳໜັກຫຼາຍກວ່າກັນ. ກຸ້ງຢູ່ແຕ່ເມີ ແຕ່ຫຼັກ 10 ຫຼັກ 10 ໄປທາງໃດຫຼັກ 10? ໄປທາງເໜືອ ທາງເໜືອ ໄປທາງນາໝໍ້ຕິ? ມາຫຼິ້ນນຳມາຍົງ ມານຳພໍ່ແມ່. ເອົາ ຫຼິ້ນບາດນີ້ ເບິ່ງເດັກນ້ອຍເຂົາເຈົ້າຫຼິ້ນເຄື່ອງຫຼິ້ນນີ້.